กูบ่ได้ออกมาปกป้องไผ บ่มีไผจ้างกู กูปกป้องความเป็นลาว น้ำใจฮักชาติเท่านั้น มึงปกป้องความเป็นลาวจากคำว่าบักเขียว กับมึงปกป้องความเป็นลาวจากอิทธิพลจีนแกว อันใดปกป้องที่ถูกต้อง มึงเก็บไปคิด ถ้ามึงมีสมอง ว่าประเทศลาวมีดีหยังแหน่ บริหารฮูขี้กูนี่ มันบ่หนักส่ำเวียดแกวเฮ็ดกับคนลาว เฮ็ดกับประเทศลาว หลุมยุบคนตายสี่คน เสีย 50 ล้านกีบ สี่คนนี่นะ มึงว่ามันสมควรแล้วบ่ มึงฮักชาติลาว มึงคือบ่ไปเว้า โอเค เป็นการบริหารของเขา แต่มันเป็นบริหารของต่างชาติ คืนต่างชาติ มึงจื่อไว้ว่ามึงฮักชาติ มึงหลง มึงแค่งมงาย แบบผิดเพี้ยน มึงมาเครียดมาปกป้องจากคำเว้าบักเขียวบ่กี่คำ บ่พอเท่าใดคำ แล้วมึงก็บอกว่ามึงปกป้องชาติ คำเว้าบักเขียวสิให้ชาติล่มจมกับการบริหารชาติ คำว่าโกงชาติ ສໍ້ລາດບັງຫຼວງ ອັນໃດຊິລ່ມຈົມກວ່າກັນ ມຶງຕອບມາເບິ່ງ ຄຳເວົ້າຂອງບັກຂຽວສ່ຳນີ້ ແລ້ວມຶງກໍບອກວ່າມຶງປົກປ້ອງຊາດຈາກຄຳເວົ້າບັກຂຽວ ແຕ່ການໂກງຊາດກັບຄຳເວົ້າບັກຂຽວ ອັນໃດຊິໃຫ້ຊາດລົ້ມຈົມ ອັນໃດຊິເຮັດໄດ້ຫຼືບໍ່ ສະໝອງນ້ຳເນົ່າຂອງມຶງນີ້ນະ ຄວາມຈິງມຶງຫາແສງ ມຶງຈຳໄວ້ ມຶງຢ່າປະຕິເສດວ່າມຶງຫາແສງ ກູເຫັນມຶງມາດົນແລ້ວ ມຶງເຮັດທຸລະກິດ ແລະມຶງກໍຫາແສງ ມຶງຈື່ໄວ້ ມຶງບໍ່ຕ້ອງເວົ້າ ຄຳເວົ້າຂອງມຶງນັ້ນ ມັນຝືນຄວາມເປັນຈິງ ມຶງບອກວ່າມຶງຮັກປົກປ້ອງປະເທດຊາດຈາກຄຳເວົ້າບັກຂຽວ ແລະມຶງຄຳເວົ້າສິ່ງທີ່ເຮັດວ່າສິ່ງທີ່ລົ້ມຈົມ ສິ່ງຄຳເວົ້າບັກຂຽວ ຖ້າມຶງສະຫຼາດ ມຶງມີສະໝອງ ມຶງຄິດໄດ້ແລ້ວ ດັ່ງນັ້ນ ມຶງຢ່າເອົາຄຳເວົ້າບັກຂຽວມາເປັນຂໍ້ອ້າງ ເພາະວ່າບັກຂຽວບໍ່ໄດ້ເຮັດໃຫ້ຊາດລົ້ມຈົມ ບໍ່ໄດ້ເຮັດຊາດລາວເສຍຫາຍ ຫຼາຍກວ່າການໂກງຊາດບ້ານເມືອງ ໂກງຊາດບ້ານເມືອງ ທີ່ເງິນເສຍຫາຍຫຼາຍຕື້ ມຶງກໍບໍ່ໄດ້ເວົ້າວ່າຖືກໂກງໄປເທົ່າໃດ ຮະ ຫຼາຍຕື້ທີ່ເຂົາໂກງ ແລ້ວມຶງກໍຄືບໍ່ເວົ້າແດ່ ເທົ່ານີ້ແຫຼະ ຝາກໄວ້ໃຫ້ຄິດ ມຶງບອກວ່າມຶງປົກປ້ອງຄວາມເປັນລາວ ແຕ່ວ່າສັກສີຂອງຄົນລາວ ລູກຫຼານຊາວລາວ ຄົນຈີນມາເຮັດຈັ່ງໃດ ຖືກຢຽບຢ່ຳຈັ່ງໃດ ແລ້ວມຶງປົກປ້ອງບໍ່ລະ? ມຶງປົກປ້ອງຄວາມເປັນລາວ ແຕ່ມຶງມາເກັ່ງກັບຄົນລາວນຳກັນນີ້ນະ ປົກປ້ອງບ້ານມຶງຕິນີ້ ຖ້າມຶງປົກປ້ອງຄວາມເປັນລາວ ມຶງຕ້ອງໄລ່ຄົນຈີນຄົນແກວອອກຈາກວິພາກວິຈານ ຈາກຄວາມເປັນຈີນເປັນແກວອອກຈາກປະເທດນີ້ ຈັ່ງວ່າມຶງເອີ້ນວ່າປົກປ້ອງປະເທດລາວ ການທີ່ວ່າມຶງປົກປ້ອງຄວາມເປັນລາວ ຮັກຄວາມເປັນລາວ ມັນແຄ່ຄວາມຮູ້ສຶກ ຄວາມອິນຊື່ໆ ການອິນເນ່ຍ ມັນບໍ່ຕ່າງຫຍັງກັນກັບເບິ່ງໜັງຊີຣີເກົາຫຼີ ເພາະວ່າຫຍັງ? ສະພາວະຈິດໃຈຂອງຄົນເຮົາ ຖ້າມັນຢູ່ສະພາວະແບບໃດ ມັນກໍຢູ່ສະພາບແບບນັ້ນ ແຕ່ຄວາມເປັນຈິງ ມຶງບໍ່ໄດ້ຮັກຄວາມເປັນລາວ ມຶງກຳລັງເພີກເສີຍໃຫ້ຕ່າງຊາດເຮັດແນວນັ້ນແນວນີ້ກັບຄົນລາວ ມຶງຈື່ໄວ້ ມຶງປົກປ້ອງຄວາມເປັນລາວຈາກຄຳເວົ້າບັກຂຽວ ກັບມຶງປົກປ້ອງຄວາມເປັນລາວຈາກອິດທິພົນຈີນແກວ ອັນໃດປົກປ້ອງທີ່ຖືກຕ້ອງ ມຶງເກັບໄປຄິດ ຖ້າມຶງມີສະໝອງ ວ່າປະເທດລາວມີດີຫຍັງແດ່ ບໍລິຫານຮູ້ຂີ້ກູນີ້ ມັນບໍ່ໜັກສ່ຳຫວຽດແກວເຮັດກັບຄົນລາວ ເຮັດກັບປະເທດລາວ ຫຼຸມຍຸບຄົນຕາຍສີ່ຄົນ ເສຍ 50 ລ້ານກີບ ສີ່ຄົນນີ້ນະ ມຶງວ່າມັນສົມຄວນແລ້ວບໍ່? ມຶງຮັກຊາດລາວ ມຶງຄືບໍ່ໄປເວົ້າ? ໂອເຄ ເປັນການບໍລິຫານຂອງເຂົາ ແຕ່ມັນເປັນບໍລິຫານຂອງຕ່າງຊາດ ຄືນຕ່າງຊາດ ມຶງຈື່ໄວ້ວ່າມຶງຮັກຊາດ ມຶງຫຼົງ ມຶງແຄ່ງົມງາຍ ແບບຜິດພ້ຽນ ມຶງມາຄຽດມາປົກປ້ອງຈາກຄຳເວົ້າບັກຂຽວບໍ່ກີ່ຄຳ ບໍ່ພໍເທົ່າໃດຄຳ ແລ້ວມຶງກໍບອກວ່າມຶງປົກປ້ອງຊາດ ຄຳເວົ້າບັກຂຽວຊິໃຫ້ຊາດລົ້ມຈົມກັບການບໍລິຫານຊາດ ຄຳວ່າໂກງຊາດ ສໍ້ລາດບັງຫຼວງ ອັນໃດຊິລົ້ມຈົມກວ່າກັນ? ມຶງຕອບມາເບິ່ງ ຄຳເວົ້າຂອງບັກຂຽວສ່ຳນີ້ ແລ້ວມຶງກໍບອກວ່າມຶງປົກປ້ອງຊາດຈາກຄຳເວົ້າບັກຂຽວ ແຕ່ການໂກງຊາດກັບຄຳເວົ້າບັກຂຽວ ອັນໃດຊິໃຫ້ຊາດລົ້ມຈົມ? ອັນໃດຊິເຮັດໄດ້ຫຼືບໍ່? ສະໝອງນ້ຳເນົ່າຂອງມຶງນີ້ນະ ຄວາມຈິງມຶງຫາແສງ ມຶງຈຳໄວ້ ມຶງຢ່າປະຕິເສດວ່າມຶງຫາແສງ ກູເຫັນມຶງມາດົນແລ້ວ ມຶງເຮັດທຸລະກິດ ແລະມຶງກໍຫາແສງ ມຶງຈື່ໄວ້ ມຶງບໍ່ຕ້ອງເວົ້າ ຄຳເວົ້າຂອງມຶງນັ້ນ ມັນຝືນຄວາມເປັນຈິງ ມຶງບອກວ່າມຶງ ฮัก ปกป้องประเทศชาติจากคำเว้าบักเขียว และมึงคำเว้าสิ่งที่เฮ็ดว่าสิ่งที่มันล่มจม สิ่งคำเว้าบักเขียว ถ้ามึงฉลาด มึงมีสมอง มึงคิดได้แล้ว ดังนั้นมึงอย่าเอาคำเว้าบักเขียวมาเป็นข้ออ้าง เพราะว่าบักเขียวบ่ได้เฮ็ดให้ชาติล่มจม บ่ได้เฮ็ดชาติลาวเสียหาย หลายกว่าการโกงชาติบ้านเมือง โกงชาติบ้านเมือง ที่เงินเสียหายหลายตื้อ มึงก็บ่ได้เว้าว่าถูกโกงไปเท่าใด ฮะ หลายตื้อที่เขาโกง แล้วมึงก็คือบ่เว้าแหน่ เท่านี้แหละ ฝากไว้ให้คิด